ຕໍ່ເນື່ອງ. ທ່ານນາງ ຄຳສອນ ຄຳພູມີ ຕາງໜ້າເຈົ້າຂອງຮ້ານເບຍວຸ້ນເຂົ້າປຸ້ນແຈ່ວຂີງ ໄດ້ໃຫ້ສຳພາດວ່າ ຮ້ານແຫ່ງນີ້ໄດ້ທຸ່ມງົບລົງທຶນກວ່າ 2 ລ້ານບາດ ເພື່ອສ້າງສະຖານທີ່ທີ່ທັນສະໄໝ ແລະ ສະດວກສະບາຍ, ໂດຍຈຸດເດັ່ນຂອງຮ້ານແມ່ນ ການຈັດສັນບັນຍາກາດແຄມແມ່ນ້ຳຂອງໃຫ້ເໝາະສົມສຳລັບການພັກຜ່ອນ ແລະ ຮັບປະທານອາຫານແບບຜ່ອນຄາຍ, ພ້ອມທັງມີຫ້ອງແອ ແລະ ຫ້ອງຄາຣາໂອເກະໃຫ້ບໍລິການຟຣີ ເພື່ອຮອງຮັບກຸ່ມລູກຄ້າຫຼາຍຮູບແບບ. ເຊິ່ງບ້ານຖິ່ນເພຍ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແມ່ນໜຶ່ງໃນພື້ນທີ່ທີ່ຂຶ້ນຊື່ລືນາມດົນນານ ກ່ຽວກັບເຂົ້າປຸ້ນແຈ່ວຂີງ ອັນເປັນອາຫານພື້ນບ້ານທີ່ສະແດງເຖິງເອກະລັກວັດທະນະທຳກິນຢູ່ຂອງຄົນລາວ, ໂດຍມີລົດຊາດເຜັດ ແລະ ຫອມຂອງຂີງ ປະສົມປະສານກັບນ້ຳແຈ່ວທີ່ເຂັ້ມຂຸ້ນ ແລະ ເສັ້ນເຂົ້າປຸ້ນທີ່ນຸ້ມ, ເຮັດໃຫ້ເກີດລົດຊາດທີ່ເປັນເອກະລັກ ຈົນກາຍເປັນອາຫານຂຶ້ນຊື່ຂອງເມືອງນີ້. ດັ່ງນັ້ນ, ການເປີດຮ້ານເຂົ້າປຸ້ນແຈ່ວຂີງແຫ່ງນີ້ ບໍ່ພຽງແຕ່ເປັນການສ້າງທຸລະກິດ, ແຕ່ຍັງເປັນການສືບສານ ແລະ ອະນຸລັກອາຫານພື້ນບ້ານ ໃຫ້ຄົນຮຸ່ນໃໝ່ ແລະ ນັກທ່ອງທ່ຽວໄດ້ຮູ້ຈັກ ແລະ ສຳຜັດລົດຊາດແທ້ດັ້ງເດີມ. ເຊິ່ງທາງຮ້ານເນັ້ນຄຸນນະພາບອາຫານເປັນຫຼັກ, ໂດຍສະເພາະເມນູເຂົ້າປຸ້ນແຈ່ວຂີງສູດດັ້ງເດີມ ຄວບຄູ່ກັບອາຫານປີ້ງ ເຊັ່ນ ປີ້ງໄກ່ ແລະ ປີ້ງປາ ທີ່ນຳໃຊ້ວິທີອົບໂອ່ງ ເພື່ອໃຫ້ໄດ້ລົດຊາດເປັນເອກະລັກສະເພາະຂອງຮ້ານ. ພ້ອມກັນນີ້, ຮ້ານຍັງໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນອ້ອມຂ້າງ, ໂດຍມີພະນັກງານ 12 ກວ່າຄົນ, ມີລາຍໄດ້ເພີ່ມຂຶ້ນ. ເຈົ້າ ສະບາຍດີ. ຂ້າພະເຈົ້າແມ່ນຊື່ນາງຄຳສອນເນາະ, ຕາງໜ້າຮ້ານເຂົ້າປຸ້ນແຈ່ວຂີງເນາະ, ຮ້ານເບຍວຸ້ນເຂົ້າປຸ້ນແຈ່ວຂີງ. ອັນນີ້ເຮົາກໍເປັນຕາງໜ້າຂອງເຖົ້າແກ່ເພິ່ນເນາະ. ເຮົາຈະມາແນະນຳອາຫານທີ່ວ່າເປັນຫຼັກຂອງຮ້ານເຮົາ ກໍຄືມີເຂົ້າປຸ້ນແຈ່ວຂີງ ແລ້ວກໍມີປີ້ງໄກ່ ມີປີ້ງປາເນາະ, ແລ້ວກໍລວກຊີ້ນ ເຮົາຈະລວກໃສ່ຖົງ ລະຈະມີນ້ຳລວກຊີ້ນໃຫ້ພ້ອມເນາະ, ຖ້າວ່າຜູ້ໃດມັກໃສ່ນ້ຳລວກຊີ້ນກໍຈະໃສ່ໄດ້ເລີຍເນາະ. ປີ້ງໄກ່ຂອງເຮົາຈະເປັນປີ້ງໄກ່ທາປາແດກ ແລ້ວກະຈຸດສຳຄັນຂອງປີ້ງໄກ່ຂອງເຮົາຈະມີນ້ຳປາແດກ ແລ້ວກະຈະມີຫົວສີໄຄ ຈະມີໃບຂີ້ຫູດ ແລ້ວກະຫົວຂ່າ ເປັນຫົວກະທຽມ ແລ້ວກະມີກະປິເນາະ, ເຮົາຈະມາປັ່ນໃສ່ກັນເນາະ, ໃສ່ບັກພິກແຫ້ງ ແລ້ວເຮົາຈະມາທາເຄື່ອງປຸງຂອງມັນ ແລ້ວກະແລ້ວແຕ່ລົດຊາດທີ່ເຮົາມັກ. ແຂກບາງຄົນອາດຈະມັກແບບຫວານ ຫຼືວ່າອາດຈະມັກແບບເຄັມ ກະເພິ່ນກະສັ່ງໄດ້ເນາະ ອັນນີ້ເນາະ. ແລ້ວກະປາຂອງເຮົາກະຈະມີເປັນຫົວສີໄຄ ເປັນຫົວຜັກບົ່ວ ແລ້ວກະມີໃບຂີ້ຫູດ ເຮົາຈະມາປັ່ນໃສ່ກັນເນາະ, ໃສ່ແປ້ງນົວ ໃສ່ປາແດກ ແລ້ວເຮົາຈະຍັດໃສ່ທ້ອງປາເນາະ, ໃສ່ຫົວສີໄຄ ໃສ່ຫຍັງພ້ອມ ມັນຈະມີກິ່ນຫອມ. ແລ້ວກະເຂົ້າປຸ້ນເຮົານີ້ຈະມີແຈ່ວຂີງ ໃສ່ຂີງ ໃສ່ບັກພິກແຫ້ງ ແລ້ວກະຈະໃສ່ຫົວກະທຽມໜ້ອຍໜຶ່ງ ແລ້ວຈະມີຂຽບໝູ ແລ້ວກະມີຜັກລວກ ມີໝາກຖົ່ວງອກ ມີນີ້ລະທຸກຢ່າງທີ່ເຮົາໃສ່ ມັນແຊບມັນນົວເນາະ. ຮ້ານຂອງເຮົານີ້ຈະມີບໍລິການເດີ, ຈະມີຫ້ອງແອ ມີຫຍັງບໍລິການໃຫ້ຟຣີ. ເວລາມັນຮ້ອນມັນຫຍັງກະຂຶ້ນຫ້ອງແອໄດ້ເນາະ, ມີຄາຣາໂອເກະໃຫ້ຮ້ອງເພງພ້ອມເຈົ້າ. ແມ່ນແລ້ວ ເປັນສູດຕຳລັບມາຕັ້ງແຕ່ຕົ້ນຕຳລັບຂອງແຕ່ເຖົ້າແກ່ບູຮານເພິ່ນພາເຮັດມາແຕ່ກ່ອນເນາະເຈົ້າ. ໂດຍ ເພາະວ່າອັນເອກະລັກຂອງບ້ານຫ້ອມເຮົາມາຕັ້ງແຕ່ໃດມາ ເພິ່ນກະເຮັດຕັ້ງແຕ່ເຂົ້າປຸ້ນມາຕັ້ງແຕ່ປູ່ຍ່າຕາຍາຍຂອງເຮົາແລ້ວເນາະ, ເພາະວ່າເພິ່ນເຮັດມາແຕ່ຕົ້ນພຸ້ນແລ້ວ, ແລ້ວຕົກລູກຕົກຫຼານມາເພິ່ນກະສືບທອດກັນມາເລີຍເນາະ. ລູກຄ້ານີ້ກະມື້ທຳມະດາກະຊິບໍ່ຄ່ອຍຫຼາຍປານໃດ, ແຕ່ວ່າເສົາອາທິດຫຼາຍ ມາເລື້ອຍໆ. ມີອັນນັ້ນ ປີ້ງປາເຮົາຈະອົບໃສ່ໂອ່ງ ແລ້ວກະໄກ່ເຮົານີ້ກະຈະປິ່ນໃສ່ເຕົາເອົາ, ເຮົາໃຊ້ໝຸນເອົາເຈົ້າ. ອັນອົບໂອ່ງນີ້ມັນຈະຫອມກວ່າ ລະຊີ້ນມັນກະຈະນຸ້ມ. ປີ້ງໄກ່ເຮົາກະຄືກັນ ມັນຈະສຸກສະເໝີ, ມັນຈະບໍ່ມີໝ່ອງສຸກໝ່ອງດິບ, ມັນຈະສຸກສະເໝີເລີຍ, ມັນຈະງາມ. ມີເມນູອາຫານຕາມສັ່ງ ຈະມີພວກອາຫານຕາມສັ່ງເພິ່ນຈະມີເບິດເນາະ, ທັງເຂົ້າຜັດອີ່ຫຍັງເພິ່ນກະສັ່ງໄດ້, ແລ້ວກະມີກຸ້ງແຊ່ນ້ຳປາກະມີ, ທອດເອັນເຫຼືອງ ໄສ້ງົວມີ. ນອກຈາກເຂົ້າປຸ້ນແຈ່ວຂີງເຮົາແລ້ວ ຈະມີຕຳບັກຫຸ່ງ ເຮົາຈະມີບໍລິການຕຳຟຣີເດີເຈົ້າເດີ. ຮ້ານເຂົ້າປຸ້ນແຈ່ວຂີງຂອງເຮົານີ້ຈະ ພິກັດຈະຕັ້ງຢູ່ບ້ານຖິ່ນເພຍ ຮ່ອມ 1 ເດີເຈົ້າ. ເຮົາຈະເຂົ້າມາ ຈະວ່າຈຳທາງຄູເລີຍ, ຂ້າມຄູມາກະຈະແມ່ນຮ້ານນີ້ເລີຍເນາະ, ຈະມີຕຶກຫຼັງສີຂາວ ແລ້ວກະຮ້ານເຮົາກະຈະຢູ່ບ່ອນນີ້ເລີຍເຈົ້າ. ໂອກາດນີ້ ທ່ານຍັງໄດ້ຝາກເຊີນຊວນພໍ່ແມ່ພີ່ນ້ອງປະຊາຊົນ ແລະ ນັກທ່ອງທ່ຽວ ໃຫ້ເຂົ້າມາແວ່ຢ້ຽມຢາມ ແລະ ອຸດໜູນ ເພື່ອສຳຜັດລົດຊາດອາຫານ ພ້ອມກັບບັນຍາກາດສຸດຜ່ອນຄາຍແຄມແມ່ນ້ຳຂອງຕື່ມອີກ. ສະຖານທີ່ຂອງຮ້ານແມ່ນຕັ້ງຢູ່ບ້ານຖິ່ນເພຍ ຮ່ອມ 1 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ທີ 20 ເມສາ 2026 ທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງໄຊສົມບູນ ພ້ອມດ້ວຍຄະນະ ໄດ້ລົງຕິດຕາມຜົນກະທົບຈາກໄພພິບັດພາຍຸລະດູຮ້ອນຢູ່ເມືອງລ້ອງຊານ ໂດຍມີທ່ານ ພົມມາ ແກ້ວບົວພາ ເລຂາພັກເມືອງລ້ອງຊານ ຕະຫຼອດຮອດພາກສ່ວນກ່ຽວຂ້ອງຂອງແຂວງ ແລະ ເມືອງເຂົ້າຮ່ວມ. ໂອກາດນີ້ ທ່ານ ສົມພັນ ສີສົມບົງ ປະທານຄະນະກຳມະການປົກຄອງເມືອງລ້ອງຊານ ໄດ້ໃຫ້ຮູ້ວ່າ ໃນຕອນກາງຄືນຂອງວັນທີ 18 ເວລາປະມານ 1 ໂມງ 30 ນາທີ ໄດ້ມີພາຍຸເຂົ້າເມືອງລ້ອງຊານ ຢູ່ບ້ານນ້ຳຄຸຍ, ບ້ານໂພນເຫຼົ່າ, ບ້ານຊຳຄອນ, ບ້ານວັງຫຼວງ, ບ້ານໂພນໄຊ ແລະ ບ້ານນາໄຊ, ຊຶ່ງໃນເບື້ອງຕົ້ນໄດ້ແຕ່ງຕັ້ງພະນັກງານລົງເກັບກຳຂໍ້ມູນຜົນເສຍຫາຍຢູ່ບ້ານນ້ຳຄຸຍ, ບ້ານໂພນເຫຼົ່າ ແລະ ບ້ານຊຳຄອນ ເຫັນວ່າມີຈຳນວນ 72 ຫຼັງຄາເຮືອນ ທີ່ໄດ້ຮັບຜົນເສຍຫາຍ ລວມມູນຄ່າເສຍຫາຍທັງໝົດ 809 ລ້ານກວ່າກີບ. ນອກນີ້, ຄາດຄະເນຜົນເສຍຫາຍຂອງຕົ້ນຢາງພາລາໃນເບື້ອງຕົ້ນ 6,000 ຕົ້ນ, ຕີເປັນມູນຄ່າ 1,800 ລ້ານກີບ. ສ່ວນບ້ານວັງຫຼວງ, ບ້ານໂພນໄຊ, ບ້ານນາໄຊ, ສຳນັກງານ, ອາຄານຂອງຫ້ອງການ ແລະ ກົມກອງ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ກຳລັງສຸມໃສ່ເກັບກຳຂໍ້ມູນ. ພາຍຫຼັງທີ່ສຳເລັດ ຫຼື ຮູ້ຜົນເສຍຫາຍແລ້ວ ຈຶ່ງລາຍງານໃຫ້ຊາບຕື່ມອີກ. ພ້ອມນີ້, ຜູ້ເຂົ້າຮ່ວມກໍໄດ້ຜັດປ່ຽນປະກອບຄຳຄິດຄຳເຫັນ, ໂດຍສະເພາະແມ່ນວິທີການເກັບກຳຂໍ້ມູນ, ການຊ່ວຍເຫຼືອ ແລະ ການຈັດບຸລິມະສິດຊ່ວຍເຫຼືອຄອບຄົວທຸກຍາກ ຫຼື ຄອບຄົວທີ່ເຫັນວ່າຖືກຜົນກະທົບຢ່າງໜັກໜ່ວງໄປກ່ອນ. ໂອກາດດັ່ງກ່າວ, ທ່ານ ພອຍຄຳ ຮຸ່ງບຸນຍວງ ໄດ້ເນັ້ນໜັກໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງ ຈົ່ງສືບຕໍ່ເກັບກຳຂໍ້ມູນໃຫ້ລະອຽດ ແລ້ວລາຍງານໃຫ້ອົງການປົກຄອງແຂວງຊາບ ເພື່ອປຶກສາຫາລືຊ່ວຍເຫຼືອຢ່າງວ່ອງໄວ, ປຸກລະດົມພໍ່ແມ່ປະຊາຊົນ ໃຫ້ເຂົາເຈົ້າມີຄວາມອຸ່ນອຽງ, ທຸ່ນທ່ຽງ ແລະ ຟື້ນຟູຜົນເສຍຫາຍທີ່ໄດ້ຮັບໃນຄັ້ງນີ້ ເພື່ອຮັບປະກັນຊີວິດການເປັນຢູ່ໄປກ່ອນ. ຈາກນັ້ນ, ທ່ານ ພອຍຄຳ ຮຸ່ງບຸນຍວງ ພ້ອມດ້ວຍຄະນະຂອງແຂວງ ແລະ ເມືອງລ້ອງຊານ ກໍໄດ້ລົງເບິ່ງຜົນເສຍຫາຍຕົວຈິງ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກຂັ້ນເບື້ອງຕົ້ນໃຫ້ແກ່ບາງຄອບຄົວ. ສ່ວນທີ່ຍັງເຫຼືອແມ່ນມອບໃຫ້ຄະນະນຳຂອງເມືອງ ແລະ ພາກສ່ວນກ່ຽວຂ້ອງມອບຕໍ່ຕາມຫຼັງ. ວັນທີ 20 ເມສາ 2026 ທ່ານ ບົວໄຊ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍພາກສ່ວນນັກທຸລະກິດ, ທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວ ແລະ ຄອບຄົວຂອງເພິ່ນ ແມ່ນໄດ້ນຳເອົາເຄື່ອງຊ່ວຍເຫຼືອປະເພດເຂົ້າສານ ແລະ ອາຫານແຫ້ງຕ່າງໆ ເພື່ອນຳໄປຊ່ວຍເຫຼືອຄອບຄົວທີ່ຂາດເຂີນ ຢູ່ບ້ານນາໄຫ ຈຳນວນຫົກຄອບຄົວ ແລະ ບ້ານຖິ່ນແທນອີກສອງຄອບຄົວ ທີ່ເປັນຄອບຄົວປ່ຽວພອຍຂາດເຂີນ ແລະ ເປັນອຳມະພາດ ຂາດເສົາຫຼັກໃນຄອບຄົວ, ເຊິ່ງໄດ້ເຮັດໃຫ້ການດຳລົງຊີວິດຂອງເຂົາເຈົ້າມີຄວາມລຳບາກຫຼາຍ, ເນື່ອງຈາກສະພາບ ແລະ ເສດຖະກິດໃນປັດຈຸບັນແມ່ນໄດ້ສົ່ງຜົນກະທົບໃນທຸກດ້ານ, ໂດຍສະເພາະແມ່ນອາຫານເຂົ້າກິນ ແລະ ນ້ຳດື່ມທີ່ເປັນສິ່ງສຳຄັນທີ່ສຸດ ທີ່ເຂົາເຈົ້າທີ່ມີຄວາມຕ້ອງການນ້ຳໃຈຈາກສັງຄົມ, ຜູ້ໃຈບຸນທີ່ຈະມາຊ່ວຍແບ່ງປັນບັນເທົາຄວາມທຸກຍາກນັ້ນໃຫ້ເບົາບາງລົງ. ດັ່ງນັ້ນ, ດ້ວຍຄວາມເປັນຫ່ວງເປັນໃຍຈາກການນຳເມືອງຫາດຊາຍຟອງ ແລະ ການຈັດຕັ້ງບ້ານທີ່ກ່ຽວຂ້ອງ ໄດ້ກາຍເປັນສ່ວນໜຶ່ງໃນການຕິດຕາມ ແລະ ເກັບກຳໃຫ້ຂໍ້ມູນຕໍ່ການຈັດຕັ້ງຂັ້ນເມືອງເພື່ອຮັບຮູ້, ຈຶ່ງນຳໄປສູ່ການປຸກລະດົມຊຸກຍູ້ໃຫ້ການຊ່ວຍເຫຼືອຈາກພາກສ່ວນນັກທຸລະກິດສາຍບຸນຈາກສັງຄົມ, ເຊິ່ງໃນນັ້ນກໍແມ່ນທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວ ພ້ອມຄອບຄົວ, ເຊິ່ງໄດ້ນຳເອົາເງິນຕົນເອງໄປຊື້ເຂົ້າສານອາຫານແຫ້ງ ເພື່ອນຳໄປມອບໃຫ້ກັບແຕ່ລະຄອບຄົວທີ່ຂາດເຂີນ ໃຫ້ໄດ້ຮັບພ້ອມກັນຢ່າງເຖິງທີ່. ຈາກການໃຫ້ຮູ້ຂໍ້ມູນຂອງການຈັດຕັ້ງບ້ານນາໄຫ ໃຫ້ຮູ້ວ່າ ທາງບໍລິສັດກົງກວນອະສັງຫາລິມະຊັບແມ່ນໄດ້ເລີ່ມໃຫ້ການຊ່ວຍເຫຼືອຕໍ່ຄອບຄົວທີ່ຂາດເຂີນຢູ່ບ້ານນາໄຫມາແຕ່ປີ 2023 ແລະ ໄດ້ມອບການຊ່ວຍເຫຼືອທັງໝົດມີສີ່ຄອບຄົວ, ເຊິ່ງການຊ່ວຍເຫຼືອດັ່ງກ່າວນັ້ນແມ່ນໄດ້ປະຕິບັດມາທຸກເດືອນ, ໂດຍມູນຄ່າໃນປີທຳອິດແມ່ນ 12 ລ້ານກີບ, ຈົນມາຮອດປີ 2024 ຫາ 2025 ແລະ ຕົກມາໃນປີ 2026 ນີ້, ການຊ່ວຍເຫຼືອດັ່ງກ່າວແມ່ນໄດ້ເພີ່ມຂຶ້ນອີກສອງຄອບຄົວ ເປັນຫົກຄອບຄົວ, ສັງລວມເປັນມູນຄ່າການຊ່ວຍເຫຼືອທັງໝົດໃນໄລຍະຜ່ານມາແມ່ນ 76 ລ້ານກີບ. ສ່ວນອີກສອງຄອບຄົວທີ່ຂາດເຂີນຢູ່ບ້ານຖິ່ນແທນນັ້ນ ແມ່ນໄດ້ໃຫ້ການຊ່ວຍເຫຼືອເປັນປີທຳອິດ, ໂດຍທ່ານ ກົງກວນ ປະທານບໍລິສັດ ຍັງໄດ້ກ່າວຕື່ມວ່າ ໃນໄລຍະຫຼາຍປີທີ່ຜ່ານມານັ້ນ, ຕົນເອງແມ່ນໄດ້ມອບການຊ່ວຍເຫຼືອໃຫ້ກັບຄອບຄົວເດັກນ້ອຍຂາດເຂີນຈາກຕ່າງແຂວງ ເປັນທຶນການສຶກສາຈຳນວນໜຶ່ງ ແລະ ຍັງໄດ້ປຸກເຮືອນໃຫ້ຄອບຄົວທີ່ຂາດເຂີນອີກຫົກຫຼັງ, ໂດຍມີມູນຄ່າທັງໝົດ 870 ລ້ານກີບ. ສ່ວນສາເຫດທີ່ເຮັດໃຫ້ທ່ານ ກົງກວນ ຢາກຊ່ວຍເຫຼືອຄອບຄົວທີ່ຂາດເຂີນ ກໍຍ້ອນວ່າຕົນມີແນວຄິດຢາກເຜື່ອແຜ່ຊ່ວຍເຫຼືອແບ່ງປັນໃຫ້ກັບສັງຄົມ, ໂດຍສະເພາະແມ່ນຄອບຄົວທີ່ຂາດເຂີນຢ່າງແທ້ຈິງ ທີ່ມີຄວາມຈຳເປັນທີ່ສຸດ, ເປັນຄອບຄົວທີ່ປ່ຽວພອຍທີ່ບໍ່ສາມາດຫາລ້ຽງດູດ້ວຍຕົນເອງໄດ້. ໃນຕອນໜ້ານີ້ ຍັງຈະໃຫ້ການຊ່ວຍເຫຼືອທີ່ດີໆແບບນີ້ໄປຕະຫຼອດ. ແຫຼ່ງທ່ອງທ່ຽວລາຟໍເຣສູງທີ່ສຸດໃນລາວ, ກິດຈະກຳສະລິງຫ້າຖານ, ກິດຈະກຳເຊືອກ, ມີຮ້ານອາຫານ, ຮ້ານສະດວກຊື້, ສູນດອກເຜິ້ງ, ສູນຮຽນຮູ້ທີ່ສາມາດຈັດປະຊຸມ, ເຂດຕັ້ງແຄມ, ບ່ອນອອກກຳລັງກາຍ, ບ່ອນຫຼິ້ນຂອງເດັກ, ທາງສຳລັບລົດຖີບ BMX ໂດຍມີກຸ່ມລູກຄ້າເປົ້າໝາຍຄື ນັກທ່ອງທ່ຽວລາວ ແລະ ຕ່າງປະເທດທີ່ມານະຄອນຫຼວງວຽງຈັນ, ຄົນລາວ ແລະ ຕ່າງປະເທດທີ່ອາໄສຢູ່ນະຄອນຫຼວງວຽງຈັນ, ນັກຮຽນມາຮຽນຮູ້ ແລະ ເຮັດກິດຈະກຳ, ສຳນັກງານ, ອົງການ, ບໍລິສັດ, ນິຕິບຸກຄົນ ແລະ ອື່ນໆ ທີ່ເດີນທາງມາຈັດກິດຈະກຳສ້າງຄວາມສາມັກຄີ, ປະຊຸມສຳມະນາ ແລະ ອື່ນໆ. ນອກຈາກຈະດຶງດູດນັກທ່ອງທ່ຽວແລ້ວ, ແຫຼ່ງທ່ອງທ່ຽວແຫ່ງນີ້ຍັງສ້າງຜົນປະໂຫຍດຕໍ່ຊຸມຊົນທີ່ຈະໄດ້ຮັບເຊັ່ນ ສ້າງວຽກງານທຳໂດຍນຳໃຊ້ແຮງງານຊາວບ້ານທີ່ຖືເປັນບຸລິມະສິດ ແລະ 5% ຂອງບັດເຂົ້າສະຖານທີ່ຈະເຂົ້າໃນກອງທຶນບ້ານ. ມີຕະຫຼາດຊຸມຊົນທີ່ຊາວບ້ານເວີນແທນສາມາດນຳຜະລິດຕະພັນຊາວບ້ານເຂົ້າມາຂາຍໂດຍບໍ່ມີຄ່າເຊົ່າ ຫຼື ຄ່າທຳນຽມໃດໆ. ຟື້ນຟູມູນເຊື້ອການຕ່ຳຫູກໃຫ້ກາຍເປັນຜະລິດຕະພັນຂອງບ້ານ ແລະ ໃນອະນາຄົດຍັງຈະສ້າງທີ່ພັກແຮມໝູ່ບ້ານລາວແບບດັ້ງເດີມ ເພື່ອເປັນຈຸດສົ່ງເສີມຜະລິດຕະພັນທ້ອງຖິ່ນ, ອາຫານທ້ອງຖິ່ນ, ສະຖາປັດລາວແບບດັ້ງເດີມ ເພື່ອເພີ່ມການດຶງດູດນັກທ່ອງທ່ຽວ ແລະ ຈະຮ່ວມກັບບ້ານໃນການພັດທະນາການປູກຝັງລ້ຽງສັດ ເພື່ອ ພິທີໄດ້ຈັດຂຶ້ນໃນວັນທີ 20 ເມສາ 2026 ທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ບຸນເຫຼື້ອມ ມະນີວົງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ວູ ງອກລີ ກົງສຸນໃຫຍ່ແຫ່ງ ສສ ຫວຽດນາມ ຮັບຜິດຊອບແປດແຂວງພາກເໜືອຂອງລາວ ປະຈຳແຂວງຫຼວງພະບາງ, ມີຄະນະນຳຂອງແຂວງ, ນະຄອນ, ຜູ້ຕາງໜ້າຈາກພະແນກການຂອງແຂວງ, ຄະນະກຳມະການຮັບຜິດຊອບໂຄງການກໍ່ສ້າງ ພ້ອມດ້ວຍຄະນະອຳນວຍການໂຮງຮຽນ, ພະນັກງານ, ຄູອາຈານ, ອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ປະລິນຍາເອກ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ກ່າວໃຫ້ຮູ້ວ່າ ສົກຮຽນ 2025 ຫາ 2026 ທົ່ວແຂວງຫຼວງພະບາງ ມີໂຮງຮຽນທັງພາກລັດ ແລະ ເອກະຊົນທັງໝົດ 1,034 ແຫ່ງ, ໃນນັ້ນມີລ້ຽງເດັກ ແລະ ອະນຸບານ 200 ແຫ່ງ, ໂຮງຮຽນປະຖົມສຶກສາ 714 ແຫ່ງ, ມັດທະຍົມຕອນຕົ້ນ 66 ແຫ່ງ, ມັດທະຍົມສົມບູນ 53 ແຫ່ງ ແລະ ມັດທະຍົມຕອນປາຍໜຶ່ງແຫ່ງ. ມີຫ້ອງລ້ຽງເດັກ 82 ຫ້ອງ, ຫ້ອງກຽມປະຖົມ 284 ຫ້ອງ, ຫ້ອງຮຽນຊັ້ນປະຖົມ 214 ຫ້ອງ, ມີຫ້ອງຄວບ 1,042 ຫ້ອງ, ກວມເອົາ 47.06% ຂອງຈຳນວນຫ້ອງຮຽນທັງໝົດ. ຫ້ອງຮຽນຊັ້ນມັດທະຍົມ 1,120 ຫ້ອງ, ມີນັກຮຽນແຕ່ຊັ້ນລ້ຽງເດັກຮອດມັດທະຍົມຕອນປາຍ 107,587 ຄົນ, ຍິງ 54,440 ຄົນ, ມີຄູສອນທັງໝົດ 5,612 ຄົນ, ຍິງ 3,327 ຄົນ. ໃນນີ້ສະເພາະໂຮງຮຽນປະຖົມວັງເງິນເປັນໂຮງຮຽນໜຶ່ງທີ່ຂຶ້ນກັບນະຄອນຫຼວງພະບາງ, ເຊິ່ງໄດ້ສ້າງຂຶ້ນໃນສົກຮຽນ 2018 ຫາ 2019. ສຳລັບສົກຮຽນ 2025 ຫາ 2026 ມີຄູອະນຸບານ ແລະ ປະຖົມທັງໝົດ 10 ຄົນ, ຍິງເກົ້າຄົນ, ມີນັກຮຽນອະນຸບານ ແລະ ປະຖົມ 280 ຄົນ, ຍິງ 113 ຄົນ. ຈາກນັ້ນ ທ່ານ ວໍ ໄດບາກ ປະທານບໍລິສັດວີນາ ກໍ່ສ້າງເຄຫາສະຖານ ແລະ ສ້ອມແປງຈຳກັດ ໄດ້ລາຍງານວ່າ ໂດຍປະຕິບັດຕາມຂັ້ນຕອນ ແລະ ລະບຽບການຂອງບໍລິສັດ ແມ່ນໄດ້ຮັບການຄັດເລືອກ ແລະ ເປັນຜູ້ຊະນະໃນການປະມູນໂຄງການກໍ່ສ້າງໂຮງຮຽນສາມັນວິຊາຊີບແບບປະສົມວັງເງິນ. ຕາມສັນຍາຮັບເໝົາກໍ່ສ້າງໂຄງການດັ່ງກ່າວ ໄດ້ຮັບການອະນຸມັດເລີ່ມລົງມືກໍ່ສ້າງໃນວັນທີ 23 ມີນາ 2026, ໃຊ້ເວລາດຳເນີນການກໍ່ສ້າງ 24 ເດືອນ, ເຊິ່ງຕາມແຜນດຳເນີນງານແມ່ນຈະໃຫ້ສຳເລັດ ແລະ ມອບຮັບໂຄງການໃນເດືອນມີນາ 2028. ສຳລັບໂຄງການກໍ່ສ້າງໂຮງຮຽນສາມັນວິຊາຊີບແບບປະສົມວັງເງິນ ແມ່ນໄດ້ຮັບທຶນຊ່ວຍເຫຼືອລ້າຂອງແຂວງກວາງນິງ ສສ ຫວຽດນາມ ຈຳນວນ 50 ຕື້ດົງ. ໂອກາດນີ້ ທ່ານ ບຸນເຫຼືອມ ມະນີວົງ ໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງການນຳຂອງແຂວງກວາງນິງ ທີ່ໄດ້ຊ່ວຍເຫຼືອພັດທະນາພື້ນຖານໂຄງລ່າງວຽກງານການສຶກສາຕະຫຼອດມາ ແລະ ໄດ້ເຮັດໃຫ້ມິດຕະພາບ ແລະ ການຮ່ວມມືແບບພິເສດຮອບດ້ານຂອງສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ກໍຄືຫຼວງພະບາງ-ກວາງນິງ ເພີ່ມພູນຄູນສ້າງ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງແຂວງຫຼວງພະບາງມີການຂະຫຍາຍຕົວ. ພ້ອມກັນນີ້, ທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນຈົ່ງຮ່ວມມືກັນ ເພື່ອສົ່ງເສີມສະໜັບສະໜູນໂຄງການກໍ່ສ້າງໃຫ້ສຳເລັດຕາມແຜນທີ່ວາງໄວ້. ການພັດທະນາໂຮງຮຽນສາມັນວິຊາຊີບໃຫ້ເປັນໄປຕາມລະບົບຄົບສູດ, ຮັບປະກັນຄຸນນະພາບ ແລະ ຍືນຍົງ. ພັນໂທ ວິຊາຍ ຫານວິໄລ ຫົວໜ້າພະແນກຈະລາຈອນກອງບັນຊາການ ປກສ ແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນໄລຍະສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ເລີ່ມແຕ່ວັນທີ 12 ຫາ 18 ເມສາຜ່ານມາ ໄດ້ມີອຸບັດຕິເຫດເກີດຂຶ້ນທັງໝົດແປດຄັ້ງ, ພາຫະນະເປ່ເພ 13 ຄັນ, ໃນນັ້ນເປ່ເພເລັກນ້ອຍສາມຄັນ, ເປ່ເພສົມຄວນເກົ້າຄັນ ແລະ ໃຊ້ການບໍ່ໄດ້ໜຶ່ງຄັນ. ນອກນີ້ຈາກອຸບັດຕິເຫດດັ່ງກ່າວ, ມີຄົນໄດ້ຮັບບາດເຈັບ 15 ຄົນ, ເສຍຊີວິດໜຶ່ງຄົນ, ໄດ້ຮັບບາດເຈັບເລັກນ້ອຍ 10 ຄົນ, ບາດເຈັບສົມຄວນໜຶ່ງຄົນ, ບາດເຈັບສາຫັດສີ່ຄົນ ແລະ ເສຍຊີວິດໜຶ່ງຄົນເປັນເພດຊາຍ, ຄິດເປັນມູນຄ່າເສຍຫາຍ 460 ລ້ານກີບ. ສຳລັບອຸບັດຕິເຫດເກີດຂຶ້ນຢູ່ເມືອງສາລະວັນມີສອງເລື່ອງ, ເມືອງລະຄອນເພັງສອງເລື່ອງ, ເມືອງຕາໂອ້ຍໜຶ່ງເລື່ອງ, ເມືອງຄົງເຊໂດນໜຶ່ງເລື່ອງ, ເມືອງວາປີໜຶ່ງເລື່ອງ, ເມືອງສະມ້ວຍໜຶ່ງເລື່ອງ. ສ່ວນເມືອງຕຸ້ມລານ ແລະ ເມືອງເລົ່າງາມ ແມ່ນບໍ່ມີກໍລະນີໃດໆກ່ຽວກັບອຸບັດຕິເຫດໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວປີນີ້. ນອກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ສາເຫດຕົ້ນຕໍທີ່ພາໃຫ້ເກີດອຸບັດຕິເຫດແມ່ນມາຈາກຄວາມປະໝາດຂອງຜູ້ຂັບຂີ່ ເຊັ່ນ ການດື່ມສິ່ງມຶນເມົາແລ້ວຂັບຂີ່, ການໃຊ້ຄວາມໄວເກີນກຳນົດ ແລະ ບໍ່ເຄົາລົບກົດຈະລາຈອນ. ອຸບັດຕິເຫດເກີດຂຶ້ນສ່ວນໃຫຍ່ແມ່ນຢູ່ໃນເກນອາຍຸໄວໜຸ່ມ, ຊາວໜຸ່ມ. ຖ້າທຽບໃສ່ປີຜ່ານມາ, ການເກີດອຸບັດຕິເຫດແມ່ນຫຼຸດລົງ ເນື່ອງຈາກເຈົ້າໜ້າທີ່ປ້ອງກັນຄວາມສະຫງົບ ໄດ້ກຽມຄວາມພ້ອມ ແລະ ເອົາໃຈໃສ່ຮັກສາຄວາມປອດໄພໄລຍະແຕ່ເບື້ອງຕົ້ນ ໃນຂອບເຂດທົ່ວແຂວງສາລະວັນ ເພື່ອຮັບປະກັນໃນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຢູ່ແຂວງສາລະວັນ ຮັບປະກັນຄວາມປອດໄພ, ຄວາມສະຫງົບ ແລະ ມ່ວນຊື່ນ. ສຳລັບປີນີ້ ສ່ວນໃຫຍ່ມ່ວນຊື່ນແມ່ນໄດ້ສະເຫຼີມສະຫຼອງ ແລະ ຫຼິ້ນນ້ຳໃນຂອບເຂດເມືອງຂອງຕົນ, ເຮັດໃຫ້ການເດີນທາງຕາມທ້ອງຖະໜົນຫຼຸດລົງ ແລະ ຫຼຸດຜ່ອນຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດ. ໃນວັນທີ 21 ເມສາ 2026 ທີ່ຫ້ອງປະຊຸມບ້ານດອນໄຊ ເມືອງໄຊ ແຂວງອຸດົມໄຊ ໂດຍທ່ານ ສຸລິສັກ ດວງປະເສີດ ແລະ ທ່ານນາງ ບຸນພຽງ ສິລິວັງຫານ ຕາງໜ້າໂຄງການຝຶກອົບຮົມ ແລະ ສະໜັບສະໜູນການຈ້າງງານ ໄດ້ນຳພາຄະນະລົງເຜີຍແຜ່ ແລະ ແນະນຳແບບຟອມວົງຈອນການໃຫ້ຄຳປຶກສາດ້ານການຈ້າງງານແກ່ຜູ້ວ່າງງານ ພາຍໃຕ້ໂຄງການຝຶກອົບຮົມ ແລະ ສະໜັບສະໜູນການຈ້າງງານ ໂດຍໄດ້ຮັບການສະໜັບສະໜູນຈາກອົງການຮ່ວມມືພັດທະນາສະວິດ ຮ່ວມກັບພາກສ່ວນກ່ຽວຂ້ອງ, ມີທ່ານ ຊຽງ ບົວສອນ ສອມມະນີ ຮອງນາຍບ້ານດອນໄຊ ພ້ອມດ້ວຍພໍ່ແມ່ຜູ້ປົກຄອງ ແລະ ໄວໜຸ່ມຜູ້ວ່າງງານເຂົ້າຮ່ວມ. ໂອກາດນີ້, ຄະນະຮັບຜິດຊອບໂຄງການໄດ້ເຜີຍແຜ່ ແລະ ແນະນຳແບບຟອມວົງຈອນການໃຫ້ຄຳປຶກສາດ້ານການມີວຽກເຮັດງານທຳແກ່ຜູ້ເຂົ້າຮ່ວມ. ໂດຍກອງປະຊຸມໃນຄັ້ງນີ້ມີເປົ້າໝາຍເພື່ອຍົກລະດັບທັກສະໃຫ້ແກ່ຊາວໜຸ່ມໄວໜຸ່ມ, ໂດຍສະເພາະກຸ່ມອາຍຸ 15 ຫາ 35 ປີ ໃຫ້ມີຄວາມຮັບຮູ້ ແລະ ທັກສະຈຳເປັນ ສາມາດນຳໄປນຳໃຊ້ໃນການປະກອບອາຊີບ ຫຼື ສ້າງທຸລະກິດໄດ້ດ້ວຍຕົນເອງ. ໂຄງການນີ້ມີບ້ານເປົ້າໝາຍຈຳນວນ 30 ບ້ານໃນເທດສະບານແຂວງ ແລະ ແບ່ງການດຳເນີນອອກເປັນສາມຈຸດ ເພື່ອໃຫ້ຄອບຄຸມກຸ່ມເປົ້າໝາຍໄດ້ຢ່າງທົ່ວເຖິງ. ພ້ອມນັ້ນຍັງເປັນການເປີດໂອກາດໃຫ້ໄວໜຸ່ມທີ່ຂາດໂອກາດໄດ້ເຂົ້າຮ່ວມຝຶກອົບຮົມ ແລະ ເຂົ້າສູ່ຕະຫຼາດແຮງງານ. ເນື້ອໃນການຝຶກອົບຮົມຄອບຄຸມທາງດ້ານທັກສະຊີວິດ ແລະ ທັກສະວິຊາຊີບ ເຊັ່ນ ການຮູ້ຈັກຕົນເອງ, ການຕັ້ງເປົ້າໝາຍ, ການສື່ສານ, ການເຮັດວຽກເປັນທີມ, ການຮັບຟັງຄຳແນະນຳຟີດແບັກ, ການກຽມຄວາມພ້ອມກ່ອນເຂົ້າວຽກ, ການຂຽນໃບສະໝັກວຽກ, ການຈັດເຮັດຊີວີ ແລະ ທັກສະການສຳພາດວຽກ, ໂດຍໃຊ້ເວລາຝຶກອົບຮົມ 9 ເດືອນ. ນອກນີ້, ໂຄງການຍັງໄດ້ສະໜັບສະໜູນໃຫ້ແກ່ຜູ້ເຂົ້າຮ່ວມ ເຊັ່ນ ຄ່າເດີນທາງ, ຄ່າອາຫານ ແລະ ທີ່ພັກ ໃນໄລຍະການຝຶກອົບຮົມ, ພ້ອມທັງສ້າງການເຊື່ອມໂຍງກັບສະຖານປະກອບການ ເພື່ອເປີດໂອກາດໃນການຝຶກງານ ແລະ ການຈ້າງງານ. ການຈັດຝຶກອົບຮົມຄັ້ງນີ້ນັບເປັນກ້າວສຳຄັນໃນການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ສາມາດຕອບສະໜອງຕໍ່ຄວາມຕ້ອງການຂອງຕະຫຼາດແຮງງານໃນປັດຈຸບັນ. ໃນວັນທີ 20 ເມສາ 2026 ທີ່ຫ້ອງວ່າການແຂວງວຽງຈັນ ໄດ້ຈັດກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດບັນດາຄຳສັ່ງ ແລະ ບັນດານິຕິກຳຕ່າງໆ ຕິດພັນກັບການບຸກທະລຸທີ່ດິນປ່າໄມ້, ການລັກລອບຕັດໄມ້, ຖາງ ແລະ ຈູດປ່າແບບຊະຊາຍ, ເຮັດໃຫ້ເກີດໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ. ໂດຍການເປັນປະທານຮ່ວມຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ, ມີບັນດາທ່ານປະທານ, ຮອງປະທານປົກຄອງຈາກນະຄອນຫຼວງວຽງຈັນ, ແຂວງວຽງຈັນ, ແຂວງໄຊສົມບູນ, ແຂວງບໍລິຄຳໄຊ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວເປີດກອງປະຊຸມໂດຍເນັ້ນໜັກວ່າ ປ່າສະຫງວນແຫ່ງຊາດພູພະນັງ ແລະ ອຸທິຍານແຫ່ງຊາດພູເຂົາຄວາຍ ທີ່ໄດ້ຮັບການສ້າງຕັ້ງຂຶ້ນນັບແຕ່ປີ 1993 ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 164/ນຍ ແມ່ນເຂດຍຸດທະສາດທີ່ສຳຄັນທີ່ມີບົດບາດຕໍ່ການພັດທະນາເສດຖະກິດສັງຄົມ, ລະບົບນິເວດ, ສິ່ງແວດລ້ອມ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງບັນດາແຂວງໃກ້ຄຽງ ແລະ ນະຄອນຫຼວງວຽງຈັນ. ເຖິງຢ່າງໃດກໍຕາມ, ໃນປີ 2026 ນີ້, ສະພາບໄຟໄໝ້ປ່າແມ່ນມີຄວາມຮຸນແຮງທີ່ສຸດເມື່ອທຽບໃສ່ໄລຍະປີຜ່ານມາ, ເຊິ່ງບາງເຫດການບໍ່ສາມາດຄວບຄຸມໄດ້ດ້ວຍກຳລັງພາກພື້ນດິນ, ຈົນຕ້ອງໄດ້ນຳໃຊ້ໂດຣນໃນການຖ່າຍພາບ ແລະ ເຮືອບິນເຂົ້າຊ່ວຍດັບມອດ. ສາເຫດຕົ້ນຕໍແມ່ນເກີດຈາກການບຸກລຸກຈັບຈອງທີ່ດິນ, ການລັກລອບຕັດໄມ້ ແລະ ການຈູດປ່າຊະຊາຍ, ເຮັດໃຫ້ເກີດບັນຫາໝອກຄວັນ ແລະ ມົນລະພິດທາງອາກາດ. ໃນວັນທີ 22 ຫາ 24 ເມສາ ປີ 2026 ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມຄລີນິກຄຸ້ມຄອງຊັບສິນທາງປັນຍາ IP Management Clinic ໃນຫົວຂໍ້ ການນຳໃຊ້ຊັບສິນທາງປັນຍາ ເພື່ອການເຕີບໃຫຍ່ຂອງທຸລະກິດ ແລະ ການກ້າວສູ່ລະດັບສາກົນ ຂຶ້ນທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ, ມີທ່ານ ກາຍ ເພດແຊັກ ຫົວໜ້າພະແນກຊັບສິນທາງປັນຍາເພື່ອທຸລະກິດ, ຂະແໜງຊັບສິນທາງປັນຍາ ແລະ ລະບົບນະວັດຕະກຳ, ອົງການຊັບສິນທາງປັນຍາໂລກ, ຊ່ຽວຊານດ້ານຊັບສິນທາງປັນຍາ, ຜູ້ຕາງໜ້າຈາກສຳນັກງານສິດທິບັດຍີ່ປຸ່ນ, ຜູ້ຕາງໜ້າບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສະຖາບັນ, ຜູ້ປະກອບການ, ສະຕາດອັບ, MSME ແລະ ພະນັກງານເຂົ້າຮ່ວມ. ໃນພິທີເປີດ, ທ່ານ ໄຊສົມເພັດ ນໍລະສິງ ໄດ້ກ່າວເນັ້ນວ່າ ໃນຍຸກເສດຖະກິດດິຈິຕອນ, ຊັບສິນທາງປັນຍາ IP ບໍ່ແມ່ນພຽງແຕ່ດ້ານກົດໝາຍ, ແຕ່ເປັນອາວຸດທາງທຸລະກິດທີ່ສຳຄັນ ທີ່ຊ່ວຍເສີມສ້າງຂີດຄວາມສາມາດແຂ່ງຂັນ ແລະ ສ້າງມູນຄ່າເພີ່ມໃຫ້ແກ່ທຸລະກິດ. ໂຄງການ IP Clinic ຈຶ່ງຖືກຈັດຂຶ້ນເພື່ອຊ່ວຍໃຫ້ວິສາຫະກິດຂະໜາດນ້ອຍ ແລະ ກາງ ສາມາດນຳໃຊ້ IP ເຂົ້າໃນຍຸດທະສາດທຸລະກິດໄດ້ຢ່າງມີປະສິດທິພາບ. ນອກນັ້ນ, ທ່ານຍັງໄດ້ກ່າວອີກວ່າ ການຈົດທະບຽນຊັບສິນທາງປັນຍາ ບໍ່ຄວນເບິ່ງເຫັນເປັນພຽງຄ່າໃຊ້ຈ່າຍ, ແຕ່ເປັນການລົງທຶນເພື່ອສ້າງຊັບສິນທີ່ບໍ່ມີຕົວຕົນ ທີ່ສາມາດຕໍ່ຍອດເປັນມູນຄ່າທາງເສດຖະກິດ ແລະ ຊ່ວຍໃຫ້ທຸລະກິດຂະຫຍາຍໄປສູ່ຕະຫຼາດສາກົນໄດ້. ຜ່ານການດຳເນີນໂຄງການໃນປີ 2023 ຜ່ານມາ, ທຸລະກິດລາວຫຼາຍແຫ່ງໄດ້ຮັບຄຳປຶກສາແບບຕົວຕໍ່ຕົວໃນການສ້າງ ແລະ ພັດທະນາຍີ່ຫໍ້ ເຊັ່ນ The Penis Vientiane ແລະ Keeps Louder ພ້ອມທັງໄດ້ຮັບແຜນຍຸດທະສາດ IP ສະເພາະຕົວ. ນອກນັ້ນ, ໂຄງການນີ້ຍັງປະສົບຜົນສຳເລັດໃນຫຼາຍປະເທດ, ໂດຍທຸລະກິດທີ່ເຂົ້າຮ່ວມສາມາດນຳ IP ໄປປົກປ້ອງນະວັດຕະກຳ ແລະ ຂະຫຍາຍຕະຫຼາດໄດ້. ພາຍຫຼັງສຳເລັດກອງປະຊຸມຈະມີການຄັດເລືອກທຸລະກິດເພື່ອເຂົ້າຮ່ວມໂຄງການໃນໄລຍະ 4 ເດືອນ ເພື່ອຮັບການພັດທະນາຢ່າງຄົບວົງຈອນ, ທັງການໃຫ້ຄຳປຶກສາ, ການຝຶກອົບຮົມ, ການສ້າງເຄືອຂ່າຍ ແລະ ການຈັດທຳແຜນຍຸດທະສາດ IP ສະເພາະສຳລັບແຕ່ລະທຸລະກິດ. ການຈັດກອງປະຊຸມ IP Clinic ໃນຄັ້ງນີ້ ຄາດວ່າຈະເປັນການຍົກລະດັບຄວາມຮູ້ ແລະ ເສີມສ້າງສັກກະຍະພາບໃຫ້ແກ່ວິສາຫະກິດລາວ ໃນການນຳໃຊ້ຊັບສິນທາງປັນຍາເພື່ອ ສປປ ລາວ ຖືວ່າເປັນປະເທດໜຶ່ງຢູ່ໃນໂລກທີ່ມີຄວາມຫຼາກຫຼາຍທາງດ້ານຊົນເຜົ່າ ໂດຍອາໄສຢູ່ຮ່ວມກັນ, ເຊິ່ງແຕ່ລະຊົນເຜົ່າມີວັດທະນະທຳ, ຮີດຄອງປະເພນີ ວິຖີການດຳລົງຊີວິດທີ່ແຕກຕ່າງກັນ, ແຕ່ມີໜຶ່ງດຽວ ແລະ ມີຄວາມສະເໝີພາບ, ປຽບເໝືອນດອກໄມ້ທີ່ມີຫຼາກຫຼາຍສີສັນ ແລະ ສົ່ງກິ່ນຫອມຫວນແຕກຕ່າງກັນ. ປັດຈຸບັນ, ບັນດາຊົນເຜົ່າຕ່າງໆ ໄດ້ກະແຈກກະຈາຍຢູ່ຕາມແຕ່ລະທ້ອງຖິ່ນ ໃນແຕ່ລະເມືອງ, ແຕ່ລະແຂວງຂອງປະເທດລາວ. ເຊິ່ງວັດທະນະທຳ, ຮີດຄອງປະເພນີບາງຊົນເຜົ່າໄດ້ຖືກຫຼົງລືມ, ປ່ອຍປະລະເລີຍ ຫຼື ຖືກປັບປຸງເຊື່ອມໂຍງໃຫ້ເຂົ້າກັບຍຸກສະໄໝ. ແຕ່ກໍມີວັດທະນະທຳ, ຮີດຄອງປະເພນີບາງຊົນເຜົ່າທີ່ໄດ້ຖືກເກັບຮັກສາໄວ້ເປັນຢ່າງດີ. ໂດຍເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ທັງເປັນການອະນຸລັກຮັກສາບໍ່ໃຫ້ຫຼົງລືມໄປຕາມການເວລາ. ດັ່ງນັ້ນ, ສວນພຶກສາໂດຍທ່ານປະທານ ພູວົງ ພາມີສິດ ຈຶ່ງໄດ້ສ້າງສວນພຶກສາ, ສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳບັນດາຊົນເຜົ່າ, ໂດຍສະເພາະທາງດ້ານວັດທະນະທຳ, ເຊິ່ງມີເອກະລັກພິເສດ ແລະ ແຕກຕ່າງຈາກສະຖານທີ່ທ່ອງທ່ຽວອື່ນໆ. ໃນນັ້ນຈະມີຫ້ອງວາງສະແດງບັນດາເຜົ່າ ແລະ ໝູ່ບ້ານຊົນເຜົ່າ ອັນເປັນແຫຼ່ງຮວບຮວມປະຫວັດຄວາມເປັນມາ, ກໍຄືວິຖີຊີວິດ, ຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງ 50 ຊົນເຜົ່າໃນລາວ ມາໄວ້ສະຖານທີ່ແຫ່ງນີ້ ເພື່ອເປີດໂອກາດໃຫ້ບັນດານັກຄົ້ນຄວ້າທັງພາຍໃນ ແລະ ຕ່າງປະເທດ, ນັກຮຽນ, ນັກສຶກສາ ທີ່ມີຄວາມສົນໃຈມາທັດສະນະສຶກສາ, ຮຽນຮູ້ຄວາມເປັນມາຂອງບັນດາຊົນເຜົ່າຕ່າງໆ ໃນ ສປປ ລາວ. ກອງປະຊຸມພົບປະສອງຝ່າຍເພື່ອແລກປ່ຽນການຮ່ວມມືຮອບດ້ານຮ່ວມກັນ ລະຫວ່າງການນຳນະຄອນຫຼວງວຽງຈັນ ນຳໂດຍ ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ການນຳແຂວງວຽງຈັນ ນຳໂດຍ ທ່ານ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງວຽງຈັນ ໄດ້ມີຂຶ້ນໃນມື້ວັນທີ 22 ເມສາ ປີ 2026 ຢູ່ທີ່ອົງການປົກຄອງນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ໄດ້ມີຄຳເຫັນຕໍ່ພິທີວ່າ, ການເຮັດວຽກຮ່ວມກັບການນຳຂອງແຂວງວຽງຈັນໃນຄັ້ງນີ້ ແມ່ນມີຄວາມໝາຍສຳຄັນ, ທັງເປັນຂີດໝາຍແຫ່ງການຮ່ວມມືທາງດ້ານບຸກຄະລາກອນ ແລະ ການພັດທະນາເສດຖະກິດສັງຄົມ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ໃຫ້ມີການພັດທະນາໄປພ້ອມໆກັນ. ນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ເປັນແຂວງທີ່ຕັ້ງຢູ່ພາກກາງຄືກັນ, ມີເສັ້ນເຂດແດນເຊື່ອມຕໍ່ຕິດຈອດກັນ, ເລີ່ມແຕ່ແມ່ນ້ຳຂອງຫາສັນພູເຂົາຄວາຍ ເປັນລວງຍາວທັງໝົດ 202 ກິໂລແມັດ, ໄດ້ກຳນົດເອົາສັນພູພະນັງ ປ່າສະຫງວນແຫ່ງຊາດ ເປັນເຂດແດນລວງຍາວ 33 ກິໂລແມັດ, ພູເຂົາຄວາຍເປັນເຂດແດນ 17 ກິໂລແມັດ, ແມ່ນ້ຳງື່ມເປັນເຂດແດນ 11 ກິໂລແມັດ. ນອກນັ້ນແມ່ນໄດ້ກຳນົດເອົາຈອມພູ, ຫ້ອມພູ, ຫ້ວຍຮ່ອງ, ໜອງບຶງ ແລະ ເສັ້ນທາງເປັນເຂດແດນ 141 ກິໂລແມັດ. ນະຄອນຫຼວງວຽງຈັນມີເມືອງຕິດກັບແຂວງວຽງຈັນສາມເມືອງ, ມີ 22 ບ້ານ ຄື ເມືອງສັງທອງມີສາມບ້ານ ເປັນລວງຍາວ 71 ກິໂລແມັດ, ເມືອງນາຊາຍທອງມີແປດບ້ານ ເປັນລວງຍາວ 67 ກິໂລແມັດ, ເມືອງໄຊທານີມີ 11 ບ້ານ ເປັນລວງຍາວ 64 ກິໂລແມັດ. ໂດຍລວມແລ້ວ ປະຊາຊົນທັງສອງແຂວງມີມູນເຊື້ອການໄປມາຫາສູ່, ມີການພົວພັນດ້ານວຽກງານ ປກຊ ປກສ, ວຽກງານການຄ້າ, ການລົງທຶນ, ການທ່ອງທ່ຽວ, ດ້ານວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງເຊິ່ງກັນແລະກັນ. ພະນັກງານລະດັບຕ່າງໆ ຂັ້ນນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ກໍເຄີຍມີການພົບປະແລກປ່ຽນບົດຮຽນນຳກັນໃນໄລຍະທີ່ຜ່ານມາ. ພ້ອມດຽວກັນນັ້ນ, ທ່ານຍັງໄດ້ນຳສະເໜີສະພາບຈຸດພິເສດທາງດ້ານວຽກງານ ປກຊ ປກສ, ວຽກພັກພະນັກງານ ແລະ ວຽກພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ແຕ່ປີ 2026 ຫາປີ 2030 ໂດຍສັງເຂບ ຕໍ່ກອງປະຊຸມໄດ້ຮັບຊາບ. ການພົບປະກັບແຂວງວຽງຈັນໃນຄັ້ງນີ້ ກໍເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງນະຄອນຫຼວງວຽງຈັນກັບແຂວງວຽງຈັນ ໃຫ້ມີຄວາມແໜ້ນແຟ້ນ, ທັງເປັນການສ້າງຄວາມເຂັ້ມແຂງໃຫ້ແກ່ອົງການປົກຄອງຂັ້ນທ້ອງຖິ່ນຂອງພວກເຮົາ. ໃນໂອກາດດັ່ງກ່າວ, ທ່ານຍັງໄດ້ສະເໜີຢາກໃຫ້ມີການຮ່ວມມືຮອບດ້ານ ເປັນໂຄງການໄລຍະ 5 ປີ, ແຕ່ປີ 2026 ຫາປີ 2030. ນອກນັ້ນ, ຈຶ່ງຜັນຂະຫຍາຍເປັນແຜນການຈັດຕັ້ງປະຕິບັດແຕ່ລະປີຂອງແຕ່ລະຂະແໜງການ, ຕ້ອງໄດ້ເຮັດບົດສັນຍາການຮ່ວມມືເປັນອັນສະເພາະຂອງແຕ່ລະຂະແໜງການ. ໃນຊ່ວງປີຜ່ານມາ ນະຄອນຫຼວງວຽງຈັນກໍໄດ້ມີການຮ່ວມມືເຊັນສັນຍາ MOU ຮ່ວມກັບບາງກະຊວງ ແລະ ຫຼາຍແຂວງພາຍໃນປະເທດ, ມີທັງແຂວງພາກເໜືອ, ພາກກາງ ແລະ ແຂວງພາກໃຕ້. ສ່ວນໃຫຍ່ຈະເປັນການຮ່ວມມືທາງດ້ານເສດຖະກິດ ແລະ ວຽກວັດທະນະທຳສັງຄົມ. ແຕ່ສະເພາະນະຄອນຫຼວງວຽງຈັນກັບແຂວງວຽງຈັນ ສະເໜີເປັນຂອບຮ່ວມມືຮອບດ້ານ. ສະນັ້ນ ໃນຄັ້ງນີ້ ພວກເຮົາຈະໄດ້ເຮັດບົດສັນຍາການຮ່ວມມືເປັນສອງສະບັບ, ສະບັບໜຶ່ງເປັນສັນຍາການຮ່ວມມືຮອບດ້ານ ແລະ ສະບັບທີສອງ ຈະເປັນສັນຍາຈັດຕັ້ງປະຕິບັດໃນແຕ່ລະປີຂອງບັນດາຂະແໜງການ. ນອກຈາກນີ້ຍັງເສີມສ້າງໃຫ້ປະຊາຊົນທີ່ຕັ້ງຖິ່ນຖານ, ເຮືອນຊານບ້ານຊ່ອງທີ່ມີເຂດແດນຕິດກັນລະຫວ່າງເມືອງກັບເມືອງ, ບ້ານກັບບ້ານ ໃຫ້ມີການຮ່ວມມືກັນທີ່ດີ ເປັນຕົ້ນ ດ້ານວຽກງານ ປກຊ ປກສ ກ່ຽວກັບການປ້ອງກັນເຂດແດນຮ່ວມກັນ ໃນການຕ້ານ ແລະ ສະກັດກັ້ນການລັກລອບຕັດຕົ້ນໄມ້, ການບຸກລຸກປ່າສະຫງວນພູເຂົາຄວາຍ, ບັນຫາບຸກລຸກທີ່ດິນ, ບັນຫາຢາເສບຕິດ ແລະ ອື່ນໆ ທີ່ຍັງເຫັນວ່າຍັງບໍ່ທັນມີຄວາມສະຫງົບ. ດ້ານວຽກງານເສດຖະກິດສັງຄົມ ລະຫວ່າງເມືອງກັບເມືອງ, ບ້ານກັບບ້ານ ຕາມເຂດແດນໃຫ້ມີການພັດທະນາເສດຖະກິດຮ່ວມກັນ. ການປະຕິບັດຮີດຄອງປະເພນີ ກໍໃຫ້ມີການໄປມາຫາສູ່ກັນ, ບໍ່ໃຫ້ມີການແຍກ, ຕ້ອງມີຄວາມສາມັກຄີ ເພື່ອສ້າງຄວາມເຂັ້ມແຂງຮ່ວມກັນ. ວຽກງານການສ້າງຕັ້ງຕາແສງ ຕິດພັນກັບວຽກງານກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃຫ້ມີການແລກປ່ຽນບົດຮຽນທີ່ດີຮ່ວມກັນ. ທັງໝົດນັ້ນກໍເພື່ອສ້າງຄວາມເຂັ້ມແຂງ ແລະ ການພັດທະນາຮອບດ້ານຮ່ວມກັນ, ພ້ອມກັນສ້າງຄວາມຮຸ່ງເຮືອງ, ສີວິໄລກ້າວໄປດ້ວຍກັນ. ຈາກນັ້ນກໍໄດ້ລົງນາມບົດບັນທຶກການຮ່ວມມືຮອບດ້ານສາມສະບັບຮ່ວມກັນຄື ໜຶ່ງ ບົດບັນທຶກການຮ່ວມມືລະຫວ່າງຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ຄະນະບໍລິຫານງານພັກແຂວງວຽງຈັນ, ລົງນາມໂດຍ ສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ສະຫາຍ ພູທະນູເພັດ ໄຊສົມບັດ ເລຂາຄະນະບໍລິຫານງານພັກແຂວງວຽງຈັນ. ສອງ ບົດບັນທຶກການຮ່ວມມືລະຫວ່າງສະພາປະຊາຊົນນະຄອນຫຼວງວຽງຈັນ ແລະ ສະພາປະຊາຊົນແຂວງວຽງຈັນ ໄລຍະປີ 2026 ຫາປີ 2030 ລົງນາມໂດຍ ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ສະພາປະຊາຊົນແຂວງວຽງຈັນ. ສາມ ບົດບັນທຶກການຮ່ວມມືລະຫວ່າງຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງວຽງຈັນ ລົງນາມໂດຍ ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. 2 ສ່ວນຮ້ອຍ. ທ່ານ ສົມໃຈ ຊົງຈົງເຕັງ ຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແນວລາວສ້າງຊາດໃນໄລຍະ 5 ປີຜ່ານມາ ຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນຄັ້ງທີ 9 ເຊິ່ງຈັດຂຶ້ນເມື່ອບໍ່ດົນຜ່ານມານີ້ວ່າ ໃນໄລຍະ 5 ປີຜ່ານມາ, ແນວລາວສ້າງຊາດນະຄອນຫຼວງວຽງຈັນ ສາມາດຍາດໄດ້ຜົນງານພົ້ນເດັ່ນໃນຫຼາຍດ້ານ, ໂດຍຜົນງານທີ່ສຳຄັນປະກອບມີຄື ໄດ້ສຳເລັດການຄົ້ນຄວ້າກຳນົດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການແນວລາວສ້າງຊາດຂັ້ນນະຄອນຫຼວງ ແລະ ຂັ້ນເມືອງ, ຊຸກຍູ້ການກະກຽມ ແລະ ດຳເນີນກອງປະຊຸມໃຫຍ່ທັງເກົ້າເມືອງ ແລະ ຂັ້ນບ້ານຢ່າງສຳເລັດຜົນ, ໄດ້ລົງໃກ້ຊິດຕິດແທດກັບວັດວາອາຮາມ, ເກັບກຳປະຫວັດການເຄື່ອນໄຫວ ແລະ ເຂົ້າໄປໄກ່ເກ່ຍຂໍ້ຂັດແຍ່ງຕ່າງໆ ລະຫວ່າງພະສົງ ແລະ ອຳນາດການປົກຄອງ, ລະຫວ່າງພະສົງດ້ວຍກັນ ແລະ ບັນຫາຄວາມບໍ່ເປັນລະບຽບຮຽບຮ້ອຍ ຈົບງາມຢູ່ບາງວັດ, ການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ສາມາດມອບໃບຢັ້ງຢືນຄອບຄົວສາມັກຄີໄດ້ແລ້ວ 142,398 ຄອບຄົວ, ເທົ່າກັບ 88.62 ສ່ວນຮ້ອຍ ແລະ ບ້ານສາມັກຄີປອງດອງ 434 ບ້ານ, ເທົ່າກັບ 90.22 ສ່ວນຮ້ອຍ. ພ້ອມນັ້ນຍັງໄດ້ປະກາດເມືອງນາຊາຍທອງ ເປັນເມືອງປະຕິບັດຄຳຂວັນ ຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ນອກຈາກນີ້ ຍັງໄດ້ຫັນພະນັກງານລົງກໍ່ສ້າງຮາກຖານການເມືອງກັບທີ່ ແລະ ຂະບວນການລວມຂອງນະຄອນຫຼວງວຽງຈັນ ໄດ້ຮ່ວມກັບສະມາຄົມຮ່ວມມືຮ່ວມໃຈ ມອບອຸປະກອນການຮຽນ ແລະ ເຄື່ອງອຸປະໂພກບໍລິໂພກໃຫ້ປະຊາຊົນ ແລະ ນັກຮຽນໃນຫ້າເມືອງຄື ເມືອງສີໂຄດຕະບອງ, ຫາດຊາຍຟອງ, ນາຊາຍທອງ, ສັງທອງ ແລະ ເມືອງປາກງື່ມ ລວມທັງໝົດເກົ້າຄັ້ງ, ໄດ້ເຊັນບົດບັນທຶກການຮ່ວມມືລະຫວ່າງແນວລາວສ້າງຊາດນະຄອນຫຼວງວຽງຈັນ ກັບແນວໂຮມແຫ່ງຊາດຫວຽດນາມນະຄອນໂຮຈິມິນ. ໃນແຕ່ລະປີໄດ້ມີການຜັດປ່ຽນຢ້ຽມຢາມ ແລະ ພົບປະແລກປ່ຽນບົດຮຽນເປັນປົກກະຕິ, ພິເສດແມ່ນໄດ້ຮັບທຶນການສຶກສາ, ອຸປະກອນ ແລະ ງົບປະມານຈຳນວນໜຶ່ງ.